ຮຽນເຊີນຈະເລີນພອນ ຍາດໂຍມຍາດຕິທຳ. ມື້ນີ້ມາສົນທະນາທຳກັບພະອາຈານໃຫຍ່ ພະອາຈານສົມຄວນ. ນະມັດສະການຂ້ານ້ອຍ. ໂດຍ ໂດຍ ສາທຸ. ໄດ້ມີໂອກາດໄດ້ມາກາບພະອາຈານຢູ່ທີ່ວັດປ່າ ວັດອຳພາພອນ ອຳພາພອນ ຢູ່ເມືອງຊົນເນາະ. ມື້ອື່ນກະສັນເຂົ້າແລ້ວກະຊິໄປວັດຄຳຕອງລ່ອງດຳລົງບຸນ. ຕໍ່ໄປກະໜ້າຊິໄປເມືອງໄທ ໄປເຈີກັນຢູ່ອຳນາດຈະເລີນ 12 13 14. ຍາດໂຍມຍາດຕິທຳ ໃຜເຂົ້າມາແລ້ວກະຕຽມຕ້ອນຮັບເດີ ຢູ່ອຳນາດຈະເລີນ 12 13 14 ໄປສົນທະນາທຳກັນເນາະ ຂ້ານ້ອຍເນາະ. ໂດຍ. ໃຜຢາກພົບຢາກພໍ້ ໃຜຢາກສົນທະນາທຳກະຍິນດີໄປພໍ້ກັນຢູ່ຫັ້ນ. ເພາະວ່າຊ່ວງນີ້ເດີນສາຍນິມົນ ພະອາຈານເພິ່ນ ພະອາຈານເອກເພິ່ນນິມົນໄປ. ອາຈານຄົນນີ້ເດ້ ອາຈານຫຍັງ? ອາຈານ ຍັງບໍ່ທັນຖາມກັນ. ອາຈານຢູ່ຈັງຫວັດບຶງການ. ອໍ ເພິ່ນຫາກະມາ ທີ່ຍາດໂຍມໃສ່ບັນຊີເພິ່ນໂອນປັດໄຈສ້າງພູຜີເດ້ຂ້ານ້ອຍ. ໂດຍ ໂດຍ ໂດຍ. ອໍ ໂດຍ ໂມທະນາສາທຸກັບເພິ່ນ ເປັນບຸນເປັນກຸສົນ. ຂ້ານ້ອຍ ພະພຸດທະຮູບໄດ້ຄົບຮຽບຮ້ອຍໝົດແລ້ວຂ້ານ້ອຍ. ໂດຍ. ແຕ່ວ່າລໍຖ້າແຕ່ຖວາຍ ແລ້ວທີນີ້ມັນເຂົ້າຢາກໝາກແພງຂ້ານ້ອຍ ກໍເລີຍຍຸຕິໄວ້ກ່ອນ. ໂດຍ ຢ້ານນ້ຳມັນມັນແພງ ຢ້ານໂຍມມາບໍ່ເຖິງເນາະ. ໂດຍ ແມ່ນແລ້ວຂ້ານ້ອຍ. ໂດຍ ໂດຍ. ລູກເນນເຮົາ ໃຜຢາກຖາມຫຍັງກະຖາມ ວ່າສຽງດີບໍ່. ເມື່ອວານນີ້ຂໍໂທດຂໍອະໄພ ໄດ້ລົບຖິ້ມ ເພາະວ່າແມງຈັກຈັ່ນຫຼາຍໂພດຢູ່ພູກະປີດ. ໂອ້ ພູກະປີດນີ້ຖືວ່າເປັນອີ່ຫຍັງເຂົາ ເປັນ ພູນ້ອຍ ໆ. ບໍ່ແມ່ນ ໝາຍເຖິງວ່າເປັນບໍ່ຂອງແມງຈັກກະຈັ່ນຢູ່ບໍ່? ໂດຍ. ຫຼືວ່າເປັນເຮືອນຂອງ ບໍ່ ແມງຈັກກະຈັ່ນ ບໍ່. ໂດຍ. ບໍ່ເຫັດ ທຳບໍ່? ໂດຍ. ອັນສູງປະມານຈັກແມັດ ຈັກຫຍັງຕ່າງໆ ຈາກພື້ນດິນປົກກະຕິ? ປະມານຈັກແມັດຂ້ານ້ອຍ ຍາຄຳ? ຄ່າວ ໆ ປະມານ 30 ແມັດ. ໂອ້ 30 ແມັດ. 30. ໂອ້ ປະມານ ໄດ້ແລ້ວເນາະ. ໂດຍ ໂດຍ. ບໍ່ມີແຫ້ງ. ອໍ. ແຕ່ວ່ານ້ຳມັນເປັນນ້ຳຫີນປູນເນາະ ເນາະ. ໂດຍ. ແລ້ວຕອນນີ້ກຳລັງ ສາລາປ່າຊ້າກະຫຼົບຝົນເນາະ. ໂດຍ. ເວລາຍາມຝົນຍາມຫຍັງມາກະພໍໄດ້ຝຶກຈິດຝຶກໃຈຕົວເອງ. ໂດຍ. ຂ້ານ້ອຍເຄີຍໄປຈະເລີນຢູ່ຫັ້ນເດ້ພະອາຈານ. ໂດຍ. ແຕ່ລະປີ ແຕ່ລະປີ 4 ປີເຕັມ ຂ້ານ້ອຍເຂົ້າປີປ່າຊ້າຕົວນັ້ນ. ໝ່ອງໂຍມແມ່ຂ້ານ້ອຍເສຍນັ້ນນະ ຂ້ານ້ອຍ. ອໍ ໂດຍ. ຂ້ານ້ອຍໄປຝຶກຈິດຝຶກໃຈໃນຊົນ ຢູ່ປີປ່າຊ້າຫັ້ນ. ໂດຍ. ແລ້ວທີນີ້ ໂອ້ ຂ້ານ້ອຍມາພິຈາລະນາເບິ່ງ ຂ້ານ້ອຍກໍພໍມີລູກສິດລູກຫາສ້າງສາລາ ໃຫ້ຄວາມສະຫງົບນຳແດ່ ໂດຍເນາະ ຂ້ານ້ອຍ. ແລ້ວກໍໄດ້ຊົນຮົ່ມຊົນເງົາ ຫຼືວ່າເອີ້ນວ່າເວລາຝົນ ຫຼືວ່າເວລາແດດອອກເນາະ ຂ້ານ້ອຍເນາະ. ໂດຍ. ເວລາໄປຈູດເຜົາຄົນນັ້ນນະ. ໂດຍ. ສະລີລະຂອງຄົນນັ້ນເນາະ ກໍປະໂຫຍດຫຼາຍຢ່າງແຫຼະ ໃນຈຸດປ່າຊ້າເນາະ ຂ້ານ້ອຍເນາະ. ໂດຍ ຂ້ານ້ອຍ. ໂອ້ ຈຸດແລກໄດ໋ ຂ້ານ້ອຍ. ໂດຍ. ຈຸດແລກກ່ອນ ທີ່ລິເລີ່ມ ພະອາຈານມີແຮງບັນດານໃຈຈັ່ງໃດ ຄືຢາກໄປຍ່າງທຸດົງ ຫຼືວ່າໄປເດີນທຸດົງ? ໂອ້ ກະຕັ້ງ ຂ້ານ້ອຍບວດແຕ່ຍັງນ້ອຍເດ້ ຂ້ານ້ອຍ. ໂອ້. ບວດແຕ່ຊ່ຳນີ້ 7 ປີ. ໂດຍ. ເພາະທ່ານທີ່ບວດໃຫ້ກໍເປັນພະກຳມະຖານ. ໂດຍ ແລ້ວທີນີ້ສິກອອກໄປ 13 ປີ ຍ້າຍສິກໄປເຮັດງານຢູ່ເມືອງໄທ ແລ້ວກໍກັບມາ ຂ້ານ້ອຍກໍບຳເພັນພຽນພາວະນາ ຂ້ານ້ອຍ. ໂດຍ ໂດຍ. ພາວະນາປຶບ ມັນສັດທານະ ຂ້ານ້ອຍ. ໂດຍ ໂດຍ. ໄດ້ຟັງທຳມະປຶບ ນ້ຳຕາມັນຄລໍເລີຍ ຂ້ານ້ອຍ. ໂດຍ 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 ໂດຍ. ຂ້ານ້ອຍເກີດເຫດຂອງທີ່ວ່າ ແຕ່ຍັງນ້ອຍໆ ຂ້ານ້ອຍ. ບາງຄັ້ງຂ້ານ້ອຍດຶງລົມນີ້ ໂດຍ ໂດຍ. ມັນດັບດິ່ງລົງດິ່ງຂຶ້ນ ມັນດັບ ແຕ່ຂ້ານ້ອຍບໍ່ຮູ້ ເຂົ້ານອນຜີປ່າຊ້າກໍເຂົ້າ ຂ້ານ້ອຍ. ໂດຍ. ເຮັດໃຫ້ຂ້ານ້ອຍຍ່າງຈົນຮອດພູຄວາຍ. ໂດຍ. ຈົນຮອດພະອາຈານທອງໃບ ຂ້ານ້ອຍ. ໂດຍ ໂດຍ. ເລີ່ມແຕ່ພະອາຈານຍ່າງແຕ່ເປັນຈົວພຸ້ນບໍ່? ບໍ່ ເປັນຄູບາ. ເປັນຄູບາຈັ່ງຍ່າງ. ເປັນຄູບາ. ຈັກປີແລ້ວພະອາຈານ? ໄລ່ແຕ່ພຸ້ນມາພີ້ ປະມານ ອັນນີ້ຂ້ານ້ອຍ 6 ພັນສາເນາະ. ໂດຍ. ຂ້ານ້ອຍກໍຍ່າງ 4 ປີ. ຂ້ານ້ອຍບໍ່ໄດ້ຈັບໂທລະສັບ 4 ປີ. ໂດຍ. ບໍ່ໄດ້ຈັບໂທລະສັບ ບໍ່ໄດ້ໃຊ້ຫຍັງເລີຍ. ໂດຍ. ປັດໄຈໃຊ້ຢູ່ເລັກໆນ້ອຍໆ ຂ້ານ້ອຍ. ໂດຍ. ແຕ່ວ່າຂ້ານ້ອຍຝຶກນຳອາຈານສົມຫວັງ ຂ້ານ້ອຍ 28 ມື້. ໂດຍ ໂດຍ ໂດຍ. ຂ້ານ້ອຍຈຶ່ງອອກມາຈາລິກທຸດົງ. ໂດຍ. ໂດຍ ຂ້ານ້ອຍ. 3 ປີ ຂ້ານ້ອຍເຈີ ເຈີສະພາວະ. ໂດຍ ໂດຍ. ໂດຍ ດັບ. ໂດຍ ດັບດິ່ງໄດ້ສະມາທິເດ້. ໂດຍ ຊ່ວງອາຈານຍ່າງໄປ ຍ່າງໄປຊື່ມັນກໍເຂົ້າໄດ້ຂະນ້ອຍ. ໂດຍ ໂດຍ. ມັນດຶງແບບເປັນອອໂຕ້ ຈັງຫວະເຮົາແຄ່ກຳນົດຊື່ໆຂະນ້ອຍ ມັນກໍເດີນຂອງມັນ ຄືເຮົາສະຕາດບິດເຄື່ອງແລ້ວມັນໄປເອງ. ໂດຍ. ໄປເອງເລີຍຂະນ້ອຍ. ໂດຍ. ເຮົາດຶງລົມສອງສາມບາດ ມັນກໍດຶງໄປເອງເລີຍ. ໂດຍ. ຄວາມຢ້ານສອງມາ ເຮົາຈະນິ່ງໃນຜີປາສາດນະຂະນ້ອຍ. ໂດຍ. ນັ່ງນິ່ງຈັ່ງໃດ ຄືເຮົາເຂົ້າໄປນັ່ງນີ້ ເຮົາຢ້ານຜີ ເຮົາບໍ່ກ້າລຸກຍ່າງຂະນ້ອຍ. ໂດຍຂະນ້ອຍ. ມັນພໍໄດ້ແຕ່ຂະຫຍັບ ຂະຫຍັບໜ້ອຍດຽວສ່ຳນີ້ຂະນ້ອຍ. ໂດຍ. ວ່າຊິລຸກໄປຍ່າງກໍນີ້ນະ ສ່ຳນີ້ກໍຍັງບໍ່ກ້າແລ້ວຂະນ້ອຍ. ໂດຍ ໂດຍ. ແລ້ວເຮັດໃຫ້ເຮົາຕັ້ງໝັ້ນໃນລົມຂະນ້ອຍ. ໂດຍ. ຕັ້ງໝັ້ນລົມ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ນັ່ງນິ່ງ ອັນນີ້ຂະຫຍັບບໍ່ໄດ້ຂະນ້ອຍ. ໂດຍ. ມັນແຂງໝົດເລີຍເດ້. ອໍ. ມັນແຂງເປກເລີຍ ມັນມຶນ ມັນຊາຂະນ້ອຍ. ໂດຍ. ມັນຊາ ມັນຊາ ມັນເຮັດມັນແຂງ. ໂດຍ. ແຂງປຶບ ແຂງຮອດເຂົ່າ ຮອດເອວ ຮອດໜ້າເອິກ ຮອດຄໍ ຮອດຄໍແລ້ວມັນຈະນິ່ງເລີຍຂະນ້ອຍ ນິ່ງ 3-4 ຊົ່ວໂມງ 5-6 ຊົ່ວໂມງ ກໍມັນກໍແຈ້ງແລ້ວແມ່ນບໍ່ຂະນ້ອຍ? ໂດຍ ໂດຍ. ກາຍຂັນເອິກເອິກ ມັນຮູ້ແລ້ວຕົວນີ້ ມັນອອກຈາກສະມາທິ ມັນຮູ້ແລ້ວ ໂດຍ ລອດຕາຍແລ້ວມັນວ່າ. ໂດຍ. ພໍລອດຕາຍປຶບ ມັນດີໃຈ ບາດກໍຊິລຸກມາ ໂອ້ຍ ຂະນ້ອຍ ຕອນເຊົ້ານະ ຂ້ອຍຊິຈຳພັນສາໃນຜີປາສາ 3 ເດືອນ. ໂດຍ. ເຫດຄວາມບໍ່ທ່ຽງ ເຫດ ຜີປາສາຢູ່ບ້ານພະອາຈານເອງ? ຜີປາສາ ຫຼືວ່າທຸກບ້ານທີ່ພະອາຈານໄປ? ໄປແຕ່ເໜືອຮອດໃຕ້. ໂດຍ ໂດຍ. ຈະຈຳໃສ່ກະເຫດຜົນ ໂດຍ ທີ່ວ່າຈຳ ແຕ່ວ່າປຶບ ຄືໄປຢູ່ຜີປາສາບ້ານອັນນີ້ນະ ບໍ່ຢາກເອີ່ຍຊື່. ໂດຍ ໂດຍ ໂອເຄ. ມັນເອີ່ຍຊື່ບໍ່ໄດ້. ໂດຍ ໂດຍ. 17 ມື້ ຈົນຊຸບເປີຢູທູບໄປຖິ້ມຜີ ແລ້ວເຂົາໄປເຫັນຂະນ້ອຍເມຍ. ໂດຍ. ບັດຄົນເມືອໝົດລະ ເມຍ ຜົວໄຫ້ເມືອ. ໂດຍ. ຢ້ານຜີເມຍ. ໂດຍ. ແລ້ວກະເມຍໄຫ້ນຳຜົວ ບັດຄົນເມືອໝົດລະໄຫ້ເມືອ. ໂດຍ. ຢ້ານຜີຜົວ. ໂດຍ. ລູກໄຫ້ນຳແມ່ ໄຫ້ນຳພໍ່ ບັດຄົນເມືອໝົດກໍເມືອ ຢ້ານຜີພໍ່ ຢ້ານຜີແມ່ນີ້. ໂດຍ. ຂະນ້ອຍເລີຍເຫັນຄວາມອະນິດຈັງບໍ່ທ່ຽງໃນໂລກນີ້ຂະນ້ອຍ. ໂດຍ ໂດຍ ໂດຍ. ຂະນ້ອຍເລີຍດິດດ່ຽວເລີຍ. ໂດຍ. ໂອ້ ຄືຍ່າມີຕາຄື ເຫັນໝູ່ບວດ ບວດນຳໝູ່. ໂດຍ. ແຕ່ມາມີສັດທານຳຫຼັງເນາະ. ໂດຍ. ແຕ່ກ່ອນບວດຢູ່ໃນວັດບ້ານ ບໍ່ໄດ້ສຶກສາທຳມະຫຍັງເນາະ. ໂດຍ. ບັດນີ້ກໍເລີ່ມຮຽນຈົບ ມ.4 ມາກໍໄປໄທໄປຫຍັງ. ໂດຍ. ສຶກສາກໍພໍໄດ້ຮູ້ເນາະ. ໂດຍ ໂດຍ. ມີສັດທາມາທີຫຼັງ. ໂດຍ. ຄືອາຈານສົມພົບເພິ່ນວ່າ. ໂດຍ. ທີແລກບວດເຂົ້າມາບໍ່ມີສັດທາເນາະ. ໂດຍ. ແຕ່ວ່າມາມີສັດທານຳ ເນາະ. ໂດຍ. ຫຼາຍ. ອໍ ສະເພາະບວດທີ່ເປັນຄູບານີ້ມີແຕ່ກຳລັງໄດ້ສອງ ສອງ ສາມຈະເຂົ້າ. ກຳລັງ ມ.3. ໂດຍ ໂດຍ ອໍ ໂດຍ ໂດຍ ໂດຍ. ບ້ານ ອັນເຮືອນຫັ້ນໃກ້ວັດບໍ່ນະ? ໂດຍ ຕິດວັດເລີຍ. ຕິດວັດເລີຍ. ພໍ່ແມ່ພະອາຈານຍັງບໍ່? ໂດຍ ຍັງ. ອັນນີ້ດີເດ້ຂະນ້ອຍ. ໂດຍ. ເຮືອນໃກ້ວັດໄດ້ບວດ. ໂດຍ. ແຕ່ບາງຄົນ ພໍຂະນ້ອຍໄປເກັບສົບເດ້ຂະນ້ອຍ ໄປເກັບສົບຫຼາຍໆ ແລ້ວມັນແວ່ວໆໃນຫູນີ້ ບວດ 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 ບວດ. ສະແດງວ່າອາຈານມີບຸນເກົ່າ ບາລະມີເກົ່າເນາະ. ໂດຍ. ມັນມີມາແຕ່ກຳເນີດແລ້ວເດ້ເນາະ ພະອາຈານເນາະ. ໂດຍ. ມີຄວາມອີ່ຫຍັງຕ່າງໆ ດີແລ້ວ ບຸນເກົ່າສືບຕໍ່. ຂະນ້ອຍດັບເດ້ພະອາຈານ. ບຸນເກົ່າ ໂດຍ. ເວລາມັນເຂົ້າສະມາທິ ມັນດັບໄປນີ້ຂະນ້ອຍ. ໂດຍ. ດັບແລ້ວມັນເຫັນພາບ ຄືສາຍໜັງຈໍນີ້ຂະນ້ອຍ. ໂດຍ ໂດຍ. ເຫັນຂະນ້ອຍໃສ່ຜ້າສີດຳໆ. ໂດຍ. ຍ່າງບິນທະບາດ. ໂດຍ. ຫຼາຍ ຫຼາຍຄັ້ງຂະນ້ອຍ. ໂດຍ. ດັບມາໄດ້ເຫັນແຕ່ຕົວເອງໃສ່ຜ້າ ອັນໄປບິນທະບາດ. ໂດຍ. ກັບກົດ ບໍ່ມີກົດດອກ ມີແຕ່ບາດກັບຜ້າສີດຳ. ໂດຍ ໂດຍ. ເຫັນຕົວເອງອະ ຄືໜັງຈໍນີ້ຂະນ້ອຍ ມືດເລີຍ ບໍ່ເຫັນຫຍັງເລີຍເດ້ຂະນ້ອຍເດ້. ໂດຍ. ແຕ່ວ່າບາງຄັ້ງນີ້ສະພາວະນີ້ນັກປະຕິບັດເຮົາ ແລ້ວກໍ ເປັນກະລອກຄືເກົ່າຢູ່ບໍ່? ເຫັນກະລອກ ມັນເຕັ້ນໄປເຕັ້ນມາຂະນ້ອຍ ມັນແລ່ນຂຶ້ນ ມັນລາຍ ແລ້ວຂະນ້ອຍອະທິຖານໃນຈິດນະຂະນ້ອຍ. ໂດຍ. ກະລອກເອີຍ ຖ້າເຮົາເປັນໝູ່ກັນແທ້ນັ້ນ. ໂດຍ. ເອົາໝາກກະບົກໃຫ້ສັນແດ່. ໂດຍ. ເພາະວ່າຊິ ມັນກໍໄປ ມັນມີກຳລັງເດ້ຂະນ້ອຍ. ໂດຍ. ກຳລັງມັນບໍ່ເສື່ອມຂະນ້ອຍ. ໂດຍ. ອາກາດຮ້ອນໆ ເຮົາກໍໄປຢູ່ປ່າ ອາກາດເຢັນ ເຮົາກໍນັ່ງສະມາທິຊາດແບັດຕະຫຼອດເດ້ຂະນ້ອຍເດ້. ໂດຍ. ຊາດແບັດຕະຫຼອດ ຍອມຕາຍແຕ່ບໍ່ຍອມໃຫ້ຊາດເສື່ອມ. ໂດຍ. ເອົາ ອັນພະອາຈານ ຂໍໂທດພະອາຈານ ກັບຄືນໄປອີກດູ ຊ່ວງທີ່ພະອາຈານຍັງກໍໄປຫາອັນຫຼວງຕາສິ້ນຄິດຕອນນັ້ນນັ້ນ ພະອາຈານສັບສົນຢ່າງໃດໃນເລື່ອງຈິດໃຈ ຫຼືວ່າເລື່ອງຢາກເຂົ້າໃຈເລື່ອງອີ່ຫຍັງ ສະມາທິ ຫຼືວ່າເລື່ອງຊານ ຫຼືວ່າເລື່ອງອີ່ຫຍັງພະອາຈານ ທີ່ພະອາຈານ ຕອນນັ້ນນະ ຂ້ານ້ອຍບໍ່ຍອມຮັບຟັງຜູ້ໃດ. ໂອ້. ແລ້ວທີນີ້ມັນບຸນນີ້ນະ ຄົນທີ່ບໍ່ກ່ຽວຂ້ອງກັນ ມັນກໍສາມາດທີ່ຈະບໍ່ແກ້ ແກ້ຫຍັງໃຫ້ເຮົາແກ້ໄດ້ຢູ່ ແຕ່ມັນທີ່ເຄີຍແກ້ ເຄີຍຜູກພັນກັນມານີ້ ໂດຍ ເວົ້າຄຳດຽວສອງຄຳ ຕອນນັ້ນມັນກໍຟັງແລ້ວມັນກໍເຊື່ອ ແລ້ວມັນກໍປ່ອຍໄດ້ຂະນ້ອຍ. ໂດຍ ໂດຍ. ມັນປ່ອຍແລ້ວ ມັນທີນີ້ມັນກະ ຈັກໂມ ໂອເຄກັນໜ້ອຍ. ຈັກໂມງນຳ ເບິ່ງໂມງນຳເດີ. ຖ້ຳທີ່ຝຶກໜັກໆ ຢູ່ໃສ? ອໍ ຄັນຂຶ້ນໄປພູຄວາຍນັ້ນນະ ມັນມີຫຼາຍຖ້ຳ. ໂດຍ. ຖ້ຳໃດມືດໆ ທີ່ຝຶກຈິດຕົວເອງໄດ້ ເຂົ້າໄດ້ເລີຍ. ຄັນເຮົາບໍ່ຢ້ານຕາຍ ເພາະວ່າການຝຶກຈິດນີ້ນະ ຕ້ອງມອບຫຼາຍຂະໜາດ. ໂດຍ. ແຖວຫຼັງຂອງຫຼີຜີຂະໜາດ ຂຶ້ນມາ. ອໍ ຂຶ້ນມາເລື້ອຍໆ ທາງດອນ. ໄປອົງດຽວ ໄປອົງດຽວ. ຊ່ວງນັ້ນ ໄປອົງດຽວ 4 ປີ 4 ປີ ໄປອົງດຽວ. ຫາກໍມາເອົາສາມະເນນໄປນຳ. ໂດຍໆ. ປີກາຍນີ້ກັບປີນີ້ຂະໜາດ. ໂດຍ. ເພາະວ່າມັນໄປທຳລາຍອັດຕາຕົວຕົນຢູ່ອິນເດຍຂະໜາດ ໄປນຳພະອາຈານຈະລັນເດ້ຂະໜາດ. ໂດຍ. ມັນເຫັນເດ້ ມັນເຫັນສິນຕົວເອງ ມັນຢູ່ໃສ. ໂດຍ. ມັນເຫັນໃນຈິດເດ້ຂະໜາດ. ໂດຍ. ໂອ້ ຈິດມັນ ສິນມັນບໍ່ໄດ້ຢູ່ໃນຮ່າງກາຍ. ໂດຍ. ແຕ່ມັນຢູ່ໃນຈິດ. ໂດຍ. ການຄິດດີກະທຳດີເວົ້າດີເດ້. ໂດຍ. ມັນເຫັນປຶບ ໂອ້ ຖະຫຼົ່ມປຶບລົງ. ໂດຍ. ຕະກີ້ມັນຖືໂຕ ມັນປະຕິບັດດີ. ໂດຍ. ຄຸມື້ນີ້ມັນບໍ່ມີຫຍັງຂະໜາດ. ໂດຍໆ. ໂດຍ. ຂອງຈິງຄືຂອງ ຍ່າງຈັ່ງໃດຈັ່ງໄດ້ຜ່ານ ໃນປະເທດໄທ? ຈັນຂັນ ຈັນຂັນຂະໜາດ. ໂອ້ ຍ່າງນຳອາຈານຂັນ. ຈັນຂັນ ແລ້ວກໍໄປຍ່າງນຳເພິ່ນອີກ. ໂດຍໆ. ໂດຍ ຍ່າງນຳພໍ່ແມ່ຄູບາອາຈານ. ໂດຍໆ. ເພິ່ນກໍເວົ້າຢູ່. ໂດຍ. ເພິ່ນກໍແກ້ໃຫ້ຢູ່ ເພິ່ນວ່າ ພະທ່ານສົມບູນນີ້. ໂດຍ. ເປັນຄົນແກ້ໃຫ້ຂ້ານ້ອຍຄົນແລກ. ໂດຍ. ເຈົ້າສັດທາພະພຸດທະເຈົ້າ ເຈົ້າຕ້ອງບໍ່ມີເຄື່ອງລາງຂອງຂັງ. ໂດຍ. ຂ້ານ້ອຍກໍລະຖິ້ມມາເລີຍ. ໂດຍ. ໂດຍ. ຕັ້ງລະຕົວນັ້ນລະຕົວນີ້. ໂດຍ. ໂດຍ. ເປັນນີ້ເປັນ ຂໍໂອກາດ ພໍ່ທ່ານ ຂ້ານ້ອຍຂໍໂອກາດແດ່ ຂ້ານ້ອຍຈະເຮັດຈັ່ງໃດຈະເດີນເສັ້ນທາງນີ້ໄດ້. ໂດຍ. ເພິ່ນກໍບອກໃຫ້ຕົວນັ້ນຕົວນີ້ ລະຕົວນັ້ນລະຕົວນີ້ ລະວິຊາທິດຖິ ລະຕົວນັ້ນລະຕົວນີ້ ປ່ອຍເຄື່ອງລາງຂອງຂັງອອກໝົດ ບໍ່ຕ້ອງໄປເພິ່ງຫຍັງ ເອົາແຕ່ພະພຸດ ພະທຳ ພະສົງ ເປັນສະລະນະທີ່ເພິ່ງອັນສູງສຸດ. ໂດຍ. ຂ້ານ້ອຍແຕ່ນັ້ນມັນກັບຮອດມົງກົດ ຂ້ານ້ອຍກໍລະໝົດເລີຍ. ໂດຍ. ໃຫ້ຜູ້ອື່ນໝົດ ໃຜຊິເອົາຫຍັງກໍເອົາ. ໂດຍ. ຂ້ານ້ອຍມີບາດໃບດຽວກໍສັງຄາໄປເລີຍ ຕົວນີ້ ຫວັງໆແດ່ວ່າ ເຮົາຄືທຸກຄືຍາກແທ້ເດ້. ໂດຍ. ໝູ່ເພິ່ນຄືຢູ່ມີຄວາມສຸກ ກິນແລ້ວກໍນອນຫັ້ນນະ. ໂດຍ. ເຮົາຄືທຸກແທ້ ຢູ່ນຳຜີປາສາດຜູ້ດຽວນີ້ນະ. ໂດຍ. ນະ ມັນເຫັນເດ້ຂ້ານ້ອຍ. ໂດຍໆ. ມັນເຫັນແລ້ວກໍເລີຍ ສັກວັນໜຶ່ງວ່າ ເຮົາຕ້ອງເອົາມັນເດັດຂາດ. ສຸດທ້າຍມັນກະ ເຮົາເຮັດແບບຖືກຕ້ອງແລ້ວ ທີ່ເຮົາບໍ່ຕິດທີ່ຢູ່ ເຂົ້າມານັ້ນ. ໂດຍ. ດູຖູກດູແຄນເຮົານີ້ ຄືເຮັດໃຫ້ມັນຮູ້ຈັກວ່າໝ່ອງໃດແຂງແກ່ງ ໝ່ອງໃດບໍ່ແຂງແກ່ງຂະໜາດ. ໂດຍ. ອັນນີ້ປັນຍາເຮົາເກີດຈະໝູນຕິ້ວແຕກປັງເລີຍ. ໂດຍ. ເຮົານິ່ງໄປປຶບໆ ຖ້າເກີດວ່າເຮົາໄປນັ່ງ 4-5 ຊົ່ວໂມງ ມັນກຳລັງຊິເປື່ອຍກະ ມັນເຈີ ເພາະວ່າປຶບ ສຳທະມັນເສື່ອມ ມັນກໍຢາກຮ້າຍແລ້ວບັດນີ້. ໂດຍ. ແມ່ນບໍ່ຂະນ້ອຍ? ໂດຍ. ອັນນີ້ແຫຼະ ຖ້າເກີດວ່າເຮົາເດີນປັນຍາ ຮັບຮູ້ ມັນເຂົ້າທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ສະພາວະທີ່ມັນເກີດຂຶ້ນແລ້ວກໍດັບໄປ ເຮົາໄປຕາມຮູ້ຕາມເຫັນຄວາມເກີດ ແລະ ຄວາມດັບຢູ່ຈັ່ງຊີ້. ໂດຍ. ແລ້ວມັນຈະນິ່ງ ມັນຈະເກີດຄວາມຜາສຸກ. ໂດຍ. ແລະ ປັນຍາມັນຈະເກີດຕະຫຼອດ ມັນກໍຈະເຫັນຄວາມບໍ່ທ່ຽງແທ້ແນ່ນອນ ເຮົາກໍຈະມີຄວາມສຸກຂະນ້ອຍ. ໂດຍສະມາທິ ຫຼືວ່າໃນການປະຕິບັດນີ້ ຖືວ່າດີກວ່າ ມາກກວ່າຊັບສົມບັດພາຍນອກເນາະ ໃນໂລກໃບນີ້. ໂດຍ. ບໍ່ມີຫຍັງທຽບແທນໄດ້ຂະນ້ອຍ. ໂດຍ ໂດຍ ໂດຍ. ໂດຍ. ມົນຂະນ້ອຍ. ໂດຍ. ອົງໃດຊິຖາມບໍ່? ອ້າຍຈົວນ້ອຍ ຫຼືວ່າອັນຍ່າຄຳບໍ່ ຫຼືວ່າພະອາຈານຄຳ? ມີຄຳຖາມ. ມີຄຳຖາມບໍ່? ຫຼືວ່າຍ່າຫຍັງກໍລືມລະ ຍ່າທອງໃສ ຍ່າຄຳໃສເນາະ ຢາກຖາມຫຍັງກໍຖາມ. ໂດຍ. ໃຫ້ຖາມອົງໃດຂະນ້ອຍ ໃຫ້ອົງໃດຕອບ ໃຫ້ຍ່າເມດຕາເນາະ ໃຫ້ຍ່າເມດຕາຕອບ. ເອົາ ນິມົນຍ່າເມດຕາ ເມດຕາຕອບເພິ່ນແດ່ຂະນ້ອຍ. ສະມາທິເບື້ອງຕົ້ນຂະນ້ອຍ. ສະມາທິເບື້ອງຕົ້ນນີ້ ເລີ່ມເຮັດບໍ່ ຫຼືວ່າເລີ່ມຊິເຂົ້າ? ເລີ່ມປະຕິບັດ ແລ້ວກະ ຈະສູ້ນິວອນບໍ່ໄດ້. ທ້ອງເຮົາຕ້ອງວ່າງ ວ່າງເປົ່າ ຕັ້ງໂຕໃຫ້ຕົງ ເອົາລົມຫຍາບໆອອກ ຈັກສາມສີ່ບາດ ອອກປຶບ ເມື່ອມັນລົມບໍ່ມີແລ້ວ ລົມຫຍາບບໍ່ມີແລ້ວ ເຮົາກໍຕັ້ງໂຕ ດຶງລົມເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ມັນຈະນິ່ງ ມັນຈະດຶງ ອອບອ້ອມອາລີ ມີແຕ່ສົງສານຂະນ້ອຍ. ໂດຍ. ມັນຈະເກີດປີຕິສຸກໆໃນຈິດມັນນະ. ໂດຍ. ຈະອີ່ມເອີບເໝືອນກັບ ເໝືອນກັບເຮົາຫິວເຂົ້າບໍ່? ເໝືອນກັບມັນອີ່ມອະ ມັນອີ່ມ ມັນບໍ່ຮ້າຍ ມັນບໍ່ມີອາລົມທີ່ວ່າຈະໂກດ ຈະຮ້າຍ ຈະໂທສາເກີດຂຶ້ນນະ ມັນອີ່ມ ມັນມີແຕ່ສົງສານອະ. ໂດຍ. ເວລາເຮົານັ່ງສະມາທິແບບ ມັນສູ້ຄວາມຄິດບໍ່ໄດ້ ເຮົາຄວນແກ້ທີ່ໃດ? ສູ້ຄວາມຄິດ ເຮົາຈະໄປສູ້ມັນເຮັດຫຍັງຄວາມຄິດ? ນັ້ນແຫຼະ ນັ່ງມັນບໍ່ສະຫງົບ ມັນຄິດໄປເລື້ອຍໆ. ເຮົາຊິຄິດກໍຮູ້ ແຕ່ມັນຄິດຊື່ໆ ມັນຄິດກັບເຫັນແລ້ວມັນກໍດັບໄປ ເຫັນແລ້ວມັນກໍດັບໄປ ເຮົາ າກໍດຶງຢູ່ລົມນີ້ ສອງຢ່າງນີ້ ໃຫ້ມັນແຂງຂຶ້ນ ແຂງຂຶ້ນ ນັ່ງຮອດ 3-4 ຊົ່ວໂມງ 4-5 ຊົ່ວໂມງ ມັນຈະຜ່ານເວທະນາໄດ້ 2 ຊົ່ວໂມງເຄິ່ງນີ້ ຊົ່ວໂມງເຄິ່ງນີ້ ເວທະນານ້ອຍ 2 ຊົ່ວໂມງເຄິ່ງ ເວທະນາໃຫຍ່ ເອົາເລີຍບໍ່? ຄັນວ່າ ຄັນມັນຈົບໄດ໋ ແຕ່ວ່າມື້ອື່ນມັນກໍເກີດອີກໄດ໋ ຈະໃຫ້ມັນຊະນະຕໍ່ໄປບໍ່ໄດ້ໄດ໋ ເຈົ້າຕ້ອງເຮັດຈົນເປັນປະຈຳຕະຫຼອດເລີຍ ໂຕນີ້ນັ້ນ ຖ້າເຈົ້າຢາກເອົາຊະນະມັນ ເວທະນາມັນເປັນຂອງອະນິດຈັງ ຕັ້ງຢູ່ແລ້ວກໍດັບໄປ ມັນຂອງບໍ່ທ່ຽງເດ້ ເຈົ້າບໍ່ເຮັດແລ້ວຄວາມຄິດ ໂອ້ ໂຕນີ້ເວທະນາ ໂອ້ ໂຕນີ້ສັງຂານ ໂອ້ ໂຕນີ້ວິນຍານ ມັນຈະແຍກຄົນລະຄົນເລີຍ ໂດຍ ມັນບໍ່ລວມເປັນກ້ອນເດ້ ຖ້າເຈົ້ານິ່ງພໍ ເຈົ້າໃສພໍ ຖ້າເກີດວ່າເຮົາຍັງໄປເພີດເພີນໃນຄວາມຄິດ ມັນກໍຍຶດໃນຄວາມນີ້ແຫຼະ ໂລກະທຳແປດ ຍາ ໂດຍ ຍາທອງໃສ ຄຳໃສບໍ່ ຫຼືທອງໃສ ລືມ ຄຳໃສ ຄຳໃສເນາະ ແລ້ວບັດນີ້ໃນເມື່ອຍາທອງໃສເພິ່ນຖາມແຫຼະ ຂໍໂທດເດ້ ຍາທອງໃສຖາມເພິ່ນແລ້ວ ຕ້ອງໄປເຮັດ ຕ້ອງໄປປະຕິບັດ ຕ້ອງລົງມືປະຕິບັດແລ້ວມັນຈັ່ງເກີດ ແມ່ນແຫຼະ ຄັນຖາມແລ້ວ ບໍ່ເຊື່ອຢູ່ ເພິ່ນນັ່ງຢູ່ໜ້ອຍ ໂດຍ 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 ນັ່ງຢູ່ ອັນດັບແລກ ເພິ່ນນັ່ງຈັກຊົ່ວໂມງລະ? ຂ້ານ້ອຍນັ່ງເຫິງຢູ່ ໂດຍ ໂດຍ ປະມານຊົ່ວໂມງໜຶ່ງ ຊົ່ວໂມງກວ່າ ໂດຍ ຫັ້ນເດ້ ແຕ່ວ່າ ດຽວກໍໄດ້ດອກເນາະ ເພິ່ນຍັງຜ່ານຢາສູບບໍ່ໄດ້ ໂອ້ຍ ເອົ້າ ອອກບໍ່ໄດ້ໂຕນີ້ ໂດຍ ໂດຍ ຍັງຜ່ານຢາສູບບໍ່ໄດ້ ຄັນເພິ່ນຢາກຕັດອີ່ຫຼີອີ່ຫຼໍນັ້ນ ເຊົາຊະ ສິ່ງນີ້ໄດ້ ສະມາທິ ດຽວມັນຈະຜ່ອງໃສຂຶ້ນ ເພາະວ່າທຸກສິ່ງທຸກຢ່າງອະ ໂດຍ ນ້ຳໃສມັນເຖິງຈະກິນໄດ້ ໂດຍ ໂດຍ ຈິດຄືກັນ ຄັນຈິດໃສມັນກໍບໍລິສຸດ ໂດຍ ຖ້າຢາກ ຕາບໃດຍັງມີດິນຊາຍບໍ່ ຍັງມີ ໄຫ ອ້າວ ກັບໃຜລະ ໄປຫາເວົ້າຈັ່ງຊັ້ນ ບວດມາລະກິເລດໄດ້ຂະໜ້ອຍ ບໍ່ແມ່ນບວດມາຕາມກິເລດໄດ້ຂະໜ້ອຍ ວ່າກິເລດມັນຕາຍ ຄົງມາຂ້າກິເລດໂດຍສະເພາະໄດ້ຂະໜ້ອຍນີ້ ຜ້າເຫຼືອງນີ້ ເອົາໄວ້ຂ້າໂດຍກິເລດແມ່ນບໍ່ຂະໜ້ອຍ? ໂດຍ ຢ່າໄປແມ່ນໄວ້ອ້ອມກິເລດໄດ້ ບໍ່ແມ່ນໄດ໋ ໃຫ້ເຂົ້າໃຈທັງສັ້ນໄດ້ຂະໜ້ອຍ ເປັນໄດ້ ຫາຍສົງໄສ ພະພຸດທະເຈົ້າບໍ່ໄດ້ສອນໃຫ້ສູ້ກັບຜູ້ນັ້ນ ພະພຸດທະເຈົ້າສອນໃຫ້ຮູ້ ໃຫ້ຕາມຮູ້ຕາມເຫັນ ຕາມຄວາມເປັນຈິງ ຍອມເຫັນແລ້ວກໍປ່ອຍມັນໄປ ເຫັນແລ້ວມັນປ່ອຍໄປ ເຫັນແລ້ວກໍປ່ອຍວາງ ບໍ່ໄປສູ້ກັບມັນ ກໍສູ້ມັນ ເຫັນມັນແລ້ວກໍດັບໄປ ເຫັນມັນກໍດັບໄປ ເຫັນແລ້ວມັນກໍດັບໄປ ໂຕນັ້ນ ເຮົາເຫັນແລ້ວມັນ ເຫັນດຸໆ ມັນກໍແຈ່ມໃສຂະໜ້ອຍ ໂຕນີ້ເດີເນາະ ເພາະສະນັ້ນ ຍາດໂຍມຢູ່ທາງບ້ານ ໃຜມີຄຳຖາມຫຍັງບໍ່ເນາະ? ອັນນີ້ກໍເຖິງເວລາທີ່ຈະ ມີອັນພະອາຈານຄຳ ຫຼືວ່າຍາຄຳ ຊິເວົ້າໂຕໃດອີກກໍເວົ້າ ຫຼືວ່າເພິ່ນຊິຢຸດໄລຟ໌ສົດແລ້ວບໍ່? ມັນອັນນັ້ນ ຖາມຫຍັງເນາະບັດນີ້? ປະສົບການໃນການຈາລິກທຸດົງຂອງພະອາຈານມີ ໂດຍ ອຸປະສັກໃດແດ່ຂະໜ້ອຍ? ຂໍໂອກາດ ອຸປະສັກບໍ່ຂະໜ້ອຍ? ບໍ່ມີນະຂະໜ້ອຍ ເປັນຫຍັງຄືວ່າບໍ່ມີ? ອຸປະສັກກໍຄືຄວາມຂີ້ຄ້ານ ໂດຍ ອັນທີ່ວ່າເຮົາເອີ້ນວ່າອຸປະສັກຂອງເຮົາເອງນີ້ ຄືເຮົາບໍ່ຊະນະໃຈເຮົາເອງ ເສື່ອມລາບມັນແຫຼະຂະໜ້ອຍ ມີຍົດເສື່ອມຍົດ ມີສັນເສີນກໍມີນິນທາຂະໜ້ອຍ ມີສຸກແລ້ວມີທຸກ ເປັນເລື່ອງທຳມະດາຂະໜ້ອຍ ສັນຍານຂາດເກີນເນາະ ໂດຍ ໄປຊັ້ນລະຂະໜ້ອຍ ແຕ່ວ່າເວົ້າຂໍໂທດ ອັນເລື່ອງອັນທີ່ເປັນອັນເລື່ອງທຳມະດາ ເລື່ອງນັ້ນເລື່ອງນີ້ ມັນເປັນເລື່ອງທຳມະດາຂະໜ້ອຍ ຂະໜ້ອຍນີ້ເວົ້າຂໍໂທດ ໂອ້ຍ ບໍ່ເວົ້າດອກ ບໍ່ເວົ້າກໍຢ່າເນາະ ບໍ່ເວົ້າກໍຢ່າຂະໜ້ອຍ ຄືຂະໜ້ອຍເວົ້າແຫຼະ ນິນກໍຄືວ່າເຮົາຊະນະໃຈເຮົາຂະໜ້ອຍ ອັນຊ່ວງສົງການເຂົ້າຢາກໝາກແພງ ນ້ຳມັນກໍແພງເນາະ ເຮົາກາບພະກໍຢ່າລືມກາບພໍ່ກັບແມ່ຢູ່ບ້ານເນາະ ກາບພໍ່ກັບແມ່ຜູ້ທີ່